ເອົາ ມາຟັງທຳມະນຳກັນເດີ. ສຳລັບມື້ນີ້ເນາະ ມີໂອກາດໄດ້ອັດຄລິບມາລົງຢູທູບ ຢ່າລືມກົດໄລກົດຕິດຕາມແດ່ເດີ. ຄວາມສຸກບໍ່ໄດ້ຂຶ້ນຢູ່ທີ່ວ່າເຮົາເປັນໃຜ ຫຼື ມີສິ່ງໃດ, ແຕ່ມັນຂຶ້ນກັບສິ່ງທີ່ເຮົາຄິດພຽງຢ່າງດຽວເທົ່ານັ້ນ. ເພາະປະລິມານຂອງຄວາມສຸກບໍ່ໄດ້ຂຶ້ນກັບຈຳນວນຂອງສິ່ງດີໆທີ່ເຮົາໄດ້ຮັບ, ແຕ່ຢູ່ທີ່ມຸມມອງຄວາມຄິດຂອງເຮົາທີ່ມີຕໍ່ສິ່ງເຫຼົ່ານັ້ນ. ທຸກຄົນເຊື່ອບໍ່ວ່າ ຄວາມສຸກທີ່ເຮົາລໍຄອຍຄືສິ່ງທີ່ບໍ່ແນ່ນອນ, ແຕ່ຄວາມສຸກທີ່ເຮົາເລືອກທີ່ຈະມີໃນຂະນະນີ້ ຄືສິ່ງທີ່ແນ່ນອນກວ່າ. ເຮົາຄິດວ່າຖ້າເຮົາປະສົບຄວາມສຳເລັດ, ຖ້າເຮົາລວຍ ຫຼື ຖ້າເຮົາມີທຸກສິ່ງທຸກຢ່າງທີ່ເຮົາຕ້ອງການແລ້ວ, ເຮົາຈະມີຄວາມສຸກ. ແຕ່ທຸກຄົນເຊື່ອໂລດວ່າທຸກສິ່ງທຸກຢ່າງມັນບໍ່ແນ່ນອນ. ມີຫຼາຍຄົນທີ່ຢູ່ອ້ອມຂ້າງຕົວເຮົາໃນມື້ນີ້ ມີຊີວິດທີ່ພຽບພ້ອມ ຄືທຸກສິ່ງທຸກຢ່າງທີ່ຕ້ອງການ, ແຕ່ພວກເຂົາກໍຍັງບໍ່ມີຄວາມສຸກເລີຍ. ຄວາມສຸກເປັນຍອດປາດຖະໜາຂອງເຮົາທຸກຄົນ. ແລ້ວຊິເຮັດແນວໃດຈຶ່ງຈະມີຄວາມສຸກຢ່າງແທ້ຈິງ? ຄວາມສຸກໃຜໆກໍຕ້ອງການ, ແຕ່ຈະເຮັດແນວໃດຈຶ່ງຈະມີຄວາມສຸກຢ່າງແທ້ຈິງ? ຄວາມສຸກມີຢູ່ໃນຕົວຂອງເຮົາຢູ່ສະເໝີ, ພຽງແຕ່ເຮົາຮູ້ຈັກຄວາມທຸກ. ຄວາມທຸກ ແລະ ແຍກມັນອອກ, ຮຽນຮູ້ທີ່ຈະປ່ອຍວາງ, ຮຽນຮູ້ທຸກ, ເພິ່ນວ່າ ຊະນະສຸກ, ເພາະຄວາມສຸກ ແລະ ຄວາມທຸກເປັນສິ່ງທີ່ບໍ່ແນ່ນອນ. ຍາມເມື່ອສຸກກໍຢ່າຫຼົງ, ຍາມເມື່ອທຸກກໍຢ່າທໍ້ ແລະ ຝຶກຕົນເອງເປັນຄົນທີ່ຄິດບວກຢູ່ຕະຫຼອດ. ທຸກຄົນມີໂອກາດທີ່ຈະຝັນ, ທຸກຄົນມີໂອກາດທີ່ຈະເລີ່ມ ແລະ ທຸກຄົນມີໂອກາດພໍທີ່ຈະເຮັດໃຫ້ຕົວເອງມີຄວາມສຸກໄດ້ ດ້ວຍການຄິດ, ເພາະການຄິດມີອິດທິພົນຕໍ່ການເວົ້າ, ການເວົ້າດີ ຫຼື ໃຫ້ຄຳແນະນຳຄົນອື່ນ ຈະເຮັດໃຫ້ມີຄວາມສຸກທັງຫຼາຍ ທັງສອງຝ່າຍ. ເນື່ອງຈາກການຄິດດີ, ເວົ້າດີ, ທຳດີ, ຄວາມສຸກກໍຈະເກີດຂຶ້ນ. ແນ່ນອນວ່າ ເມື່ອເຮົາເກີດມາໃນໂລກນີ້ ລ້ວນແຕ່ຕ້ອງການສະແຫວງຫາສິ່ງທີ່ເອີ້ນກັນວ່າຄວາມສຸກ ຫຼື ຄວາມອີ່ມເອີ່ມໃຈກັນເກືອບໝົດທຸກຄົນ. ເພາະຄົງບໍ່ມີໃຜທີ່ມັກຄວາມທຸກແມ່ນບໍ່? ສຳລັບຊີວິດທີ່ມີຢູ່, ຄວາມສຸກເປັນແບບໃດນັ້ນ? ຄວາມສຸກກໍຄືການທີ່ເຮົາບໍ່ມີທຸກໃນໃຈ. ແຕ່ລະຄົນມີມາດຕະຖານຄວາມເພິ່ງພໍໃຈ ອັນຈະນຳມາເຊິ່ງຄວາມສຸກແຕກຕ່າງກັນ. ບາງຄົນມີຄວາມພໍໃຈກັບການມີເງິນຫຼາຍ, ບາງຄົນມີຄວາມສຸກກັບຊີວິດທີ່ລຽບງ່າຍ, ຊີວິດທີ່ພໍພຽງ ແລະ ຄົນອື່ນ. ແຕ່ສຳລັບໃຜທີ່ກຳລັງຊອກຫາວິທີການເສີມສ້າງຄວາມສຸກໃຫ້ກັບຊີວິດຂອງຕົວເອງນັ້ນ, ວິທີທາງທີ່ຈະນຳຊີວິດໄປສູ່ຄວາມສຸກທີ່ທຸກຄົນຕ້ອງການ. ຈະເຫັນວ່າຄວາມສຸກເປັນເລື່ອງທີ່ກ່ຽວກັບຄວາມຮູ້ສຶກນຶກຄິດລ້ວນໆ ແລະ ຂະບວນເສີມສ້າງຄວາມສຸກນັ້ນ ບໍ່ຈຳເປັນຕ້ອງມີປັດໄຈສິ່ງໃດມາກ່ຽວຂ້ອງໃຫ້ຫຍຸ້ງຍາກເລີຍ. ພຽງແຕ່ເຮົາຄິດດີ, ທຳດີ, ມີຊີວິດຢູ່ກັບປັດຈຸບັນໃຫ້ດີ, ຄິດບວກເອົາໄວ້ ແລະ ມີຄວາມຫວັງ, ມີກຳລັງໃຈຢູ່ສະເໝີ. ເທົ່ານີ້ຊີວິດຂອງເຮົາກໍຈະຫ່າງໄກຈາກຄຳວ່າສຸກ. ສະນັ້ນ, ມື້ນີ້ເຮົາຊິໄດ້ມາຟັງກ່ຽວກັບຄວາມສຸກ. ຄວາມສຸກທີ່ເຮົາລໍຄອຍນັ້ນບໍ່ແນ່ນອນ. ມີຄວາມສຸກຕອນນີ້ດີກວ່າ. ຄວາມສຸກຄືສິ່ງທີ່ເຮົາທຸກຄົນຕ້ອງການຫຼາຍທີ່ສຸດໃນຊີວິດ. ເຮົາພະຍາຍາມເຮັດທຸກສິ່ງທຸກຢ່າງ ເພື່ອໃຫ້ຕົວເອງມີຄວາມສຸກ. ແຕ່ເລື່ອງໜ້າແປກກໍຄື ບາງຄັ້ງເຫດຜົນທີ່ເຮັດໃຫ້ເຮົາບໍ່ມີຄວາມສຸກ ກໍເປັນເພາະຕົວເຮົາເອງ. ບາງຄັ້ງເຮົາອາດເບິ່ງຂ້າມສິ່ງດີໆ ເລັກໆ ນ້ອຍໆ ໃນຊີວິດເຮົາໄປ ເພາະຄິດວ່າມັນພຽງພໍ. ຫຼືເຮົາອາດພະຍາຍາມມີຄວາມສຸກກັບສິ່ງທີ່ມີຢູ່ໃນຕົວເຮົາ ເພາະຄິດວ່າມັນມີຄວາມສຸກທີ່ຍິ່ງໃຫຍ່ກວ່າ ລໍຄອຍເຮົາຢູ່ຂ້າງໜ້າ. ໃນມື້ນີ້ເຮົາມີທຸກສິ່ງທຸກຢ່າງທີ່ເຮົາຕ້ອງການປະສົບຄວາມສຳເລັດກວ່ານີ້, ລວຍກວ່ານີ້, ເຮົາມີຄວາມສຳພັນທີ່ດີກວ່ານີ້ ຫຼືສິ່ງໃດກໍຕາມ, ມື້ນັ້ນເຮົາຈຶ່ງຈະມີຄວາມສຸກ. ຄຳຖາມກໍຄື ສິ່ງທີ່ເຮົາຄາດຫວັງວ່າມັນຈະເກີດຂຶ້ນນັ້ນ ຈະເກີດຂຶ້ນແທ້ຫຼືບໍ່? ເຖິງແມ່ນມັນອາດຈະເກີດຂຶ້ນ, ແຕ່ມັນຈະເກີດຂຶ້ນເມື່ອໃດ? ຖ້າເຮົາລໍຄອຍທີ່ຈະມີຄວາມສຸກໃນມື້ນັ້ນ, ເຮົາຈະຕ້ອງສູນເສຍມື້ນີ້ທີ່ເຮົາມີໂອກາດມີຄວາມສຸກໄປ. ອີກຈັກເທົ່າໃດມື້ໃນຊີວິດ ແລະ ສົມມຸດວ່າຖ້າສິ່ງທີ່ເຮົາຄາດຫວັງບໍ່ເກີດຂຶ້ນແທ້, ເຮົາຄວນເລືອກທີ່ຈະບໍ່ມີຄວາມສຸກເລີຍບໍ? ໄປຕະຫຼອດຊີວິດແບບນັ້ນບໍ? ຄວາມສຸກທີ່ເຮົາລໍຄອຍ ຄືສິ່ງທີ່ບໍ່ແນ່ນອນ, ແຕ່ຄວາມສຸກທີ່ເຮົາເລືອກທີ່ຈະມີໃນຂະນະນີ້ ຄືສິ່ງທີ່ແນ່ນອນກວ່າ. ເຮົາຄິດວ່າຖ້າເຮົາປະສົບຄວາມສຳເລັດ, ຖ້າເຮົາລວຍ ຫຼື ຖ້າເຮົາມີທຸກສິ່ງທຸກຢ່າງທີ່ເຮົາຕ້ອງການແລ້ວ, ເຮົາຈະມີຄວາມສຸກ. ແຕ່ເຈົ້າເຊື່ອບໍ່ວ່າທຸກສິ່ງທຸກຢ່າງມັນບໍ່ແນ່ນອນ? ມີຄົນຫຼາຍຄົນທີ່ຢູ່ອ້ອມຮອບຕົວເຮົາໃນມື້ນີ້, ຊີວິດທີ່ພຽບພ້ອມຄືທຸກສິ່ງທຸກຢ່າງທີ່ເຂົາຕ້ອງການ, ແຕ່ພວກເຂົາກໍຍັງບໍ່ມີຄວາມສຸກເລີຍ. ສະນັ້ນ, ຄວາມສຸກ ຖ້າຈະຖາມວ່າຄວາມສຸກຄືຫຍັງ? ຄືສະພາວະທີ່ບໍ່ທຸກ, ບໍ່ທຸກກໍຄືສຸກ. ຄວາມສຸກນັ້ນມີນິຍາມໄດ້ຫຼາຍຮູບແບບ, ຂຶ້ນຢູ່ກັບວ່າໃຜເປັນຄົນໃຫ້ນິຍາມ. ແຕ່ຖ້ານິຍາມໂດຍເບິ່ງທີ່ປະເພດຂອງຄວາມສຸກ ກໍມີຢູ່ສອງປະເພດ ຄືສຸກກາຍ, ກາຍທີ່ບໍ່ມີໂລກ ເປັນກາຍທີ່ມີຄວາມສຸກ, ແລ້ວກໍສຸກໃຈ, ໃຈທີ່ບໍ່ກັງວົນ, ໃຈທີ່ມີຄວາມສຸກ. ມີຄຳກອນໜຶ່ງກ່າວໄວ້ວ່າ ອະໂລຄະຍາ ປະລະມາພະລາ, ການບໍ່ມີໂລກເປັນລາບອັນປະເສີດ. ຖ້າເຮົາຢາກຈະໃຫ້ນິຍາມວ່າຄວາມສຸກຄືຫຍັງ, ກໍຄືສະພາວະທີ່ກາຍ ແລະ ໃຈມີຄວາມສົມດຸນ, ຄືກາຍທີ່ບໍ່ມີໂລກ ແລະ ໃຈກໍບໍ່ມີຄວາມກັງວົນ. ຖ້າໃຜຄົນໃດມີສອງຢ່າງນີ້ຄົບ, ຄວາມສຸກກໍຈະເກີດຂຶ້ນ. ສັງເກດບໍ່ວ່າຄຳນິຍາມແບບນີ້ ຄວາມສຸກເກືອບບໍ່ມີເງິນມາກ່ຽວຂ້ອງເລີຍ. ແຕ່ບໍ່ໄດ້ໝາຍຄວາມວ່າເງິນຈະບໍ່ຊ່ວຍໃຫ້ເຮົາມີຄວາມສຸກ. ເງິນເປັນສ່ວນໜຶ່ງທີ່ຊ່ວຍໃຫ້ເຮົາມີຄວາມສຸກ. ເຮົາບໍ່ຄວນດູຖູກເງິນ. ພະພຸດທະສາສະໜາບໍ່ໄດ້ປະຕິເສດຄວາມສຸກໃນແງ່ຂອງກາຍະພາບ. ຖ້າເວົ້າເຖິງຄວາມສຸກແທ້ໆ, ພະພຸດທະເຈົ້າຕັດໄວ້ວ່າ ສຸກ ໜຶ່ງ ສຸກຈາກການມີເງິນ, ສອງ ສຸກຈາກການໃຊ້ເງິນ, ສາມ ສຸກຈາກການມີວຽກທີ່ສຸດຈະລິດ, ສີ່ ສຸກຈາກການບໍ່ມີໜີ້, ບໍ່ມີໃຜມາຄອຍຕາມທວງໜີ້ເຮົາ. ນີ້ເປັນສຸກຂອງຄົນທັງຫຼາຍ. ແຕ່ເຮົາຂ້າມໄປອີກສອງ ກໍຄື ສຸກທີ່ຂຶ້ນກັບເງື່ອນໄຂ ເຊັ່ນ ການມີເຮືອນ, ມີລົດ, ມີແຟນ, ມີໜ້າທີ່ການງານທີ່ດີ ຈຶ່ງຈະມີຄວາມສຸກ. ສຸກທີ່ຂຶ້ນຢູ່ກັບເງື່ອນໄຂນັ້ນ ຄືສຸກທີ່ໃຈໄດ້ຮັບການອົບຮົມຕົວເອງ ຈົນກະທັ່ງວ່າເປັນອິດສະຫຼະຢູ່ເໜືອຄວາມຢາກຂຶ້ນໄປ. ໃຈທີ່ມີອິດສະຫຼະພາບນັ້ນເປັນສຸກຊະນິດໜຶ່ງ. ດັ່ງນັ້ນ ຄວາມສຸກຈຶ່ງມີຫຼາຍນິຍາມ, ຫຼາຍປະເພດ. ກະຈະບັນຍາຍໄວ້ໃນ ພ້ອມທີ່ຈະສ້າງຄວາມສຸກດ້ວຍ ຫຼືຫຍັງ? ຖ້າພ້ອມແລ້ວ ໂອກາດໜ້າເນາະ ຈຶ່ງຊິມາເວົ້າອີກ. ມື້ນີ້ຂໍຈົບກັນໄປ. ຂໍຂອບອົກຂອບໃຈຫຼາຍໆເດີ ສຳລັບຜູ້ທີ່ເຂົ້າມາເບິ່ງ.